ເຈົ້າ ສະບາຍດີ. ມື້ນີ້ຂ້າພະເຈົ້າຊິໄປແຕ້ມຮູບຢູ່ຟາມພູຕາເວັນເນາະ, ເຊິ່ງມື້ນີ້ຊິໄດ້ອອກມາຖ້າລົດແຕ່ເຊົ້າໆເນາະ, ຕັ້ງແຕ່ 5 ໂມງເຊົ້າ ມາຖ້າເຂົາເຈົ້າຢູ່ໂຮງຮຽນ. ດຽວນີ້ກໍຮອດແຖວທີ່ເຮົາ ພໍດີຮອດແຖວໜ້າໂຮງຮຽນ. ດຽວໄປແຕ້ມຮູບມື້ນີ້ວ່າຈະໄດ້ຜົນງານດີຫຼືວ່າບໍ່ດີເນາະ, ດຽວຕິດຕາມຕອນຕໍ່ໄປ. ກ່ອນອື່ນໝົດ ມາຖ້າເຂົາເຈົ້າຢູ່ໂຮງຮຽນກ່ອນ, ຕິດຕາມຕອນຕໍ່ໄປເດີ. ໂດຍ ສະບາຍດີເນາະ, ອັນນີ້ແມ່ນຜົນງານຂອງການແຕ້ມຮູບມື້ນີ້ ຢູ່ດ້ານຫຼັງຂອງຂ້າພະເຈົ້າເນາະ, ດຽວຊິພາໄປເບິ່ງເດີ. ສຳລັບຄລິບນີ້ກໍຂໍຂອບໃຈທາງຟາມພູຕາເວັນ ທີ່ໄດ້ສ້າງກິດຈະກຳດີໆແບບນີ້ ແລະ ກໍໃຫ້ພວກເຮົາໄດ້ມີສ່ວນຮ່ວມໃນງານປະກວດສິລະປະ ໃນຫົວຂໍ້ເພື່ອຮັກສາຮີດຄອງປະເພນີຂອງລາວເນາະ, ກໍຄືຮີດ 12 ຄອງ 14. ມື້ນີ້ມ່ວນຫຼາຍ. ດຽວຈັກໜ້ອຍເຮົາຊິພາໄປເບິ່ງລາງວັນທີໜຶ່ງ ສອງ ສາມ ແລະ ລາງວັນຊົມເຊີຍເນາະ. ຖ້າເບິ່ງເຂົາເຈົ້າເຕັ້ນແລ້ວກ່ອນ ດຽວຊິພາໄປເບິ່ງ. ອັນນີ້ແມ່ນພາບທີ່ໄດ້ລາງວັນເນາະ, ລາງວັນຊົມເຊີຍ ແລະ ກະລາງວັນຊະນະເລີດ ໜຶ່ງ ສອງ ສາມ ເນາະ. ລາງວັນຊົມເຊີຍແມ່ນບໍ່? ໂອເຄ ດຽວອ້າຍຂໍສຳພາດ ຄືຄວາມຫ່ວງເນາະ. ສຳລັບມື້ນີ້ດີໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນງານແຂ່ງຂັນປະກວດສິລະປະໃນຄັ້ງນີ້ເນາະ, ແຕ່ກໍໄດ້ລາງວັນຊົມເຊີຍ, ດີໃຈຫຼາຍ. ເອົາເນາະ, ຕອນນີ້ເຮົາກຳລັງຊິໄປເບິ່ງອູດເນາະ, ດຽວຕິດຕາມຕອນຕໍ່ໄປ. ເອົາເນາະ, ອັນນີ້ແມ່ນອູດເນາະ. ອັນນີ້ກໍເປັນຄັ້ງແລກຂອງບິກເນາະ ທີ່ໄດ້ເຫັນອູດໂຕເປັນໆ. ສ່ວນໃຫຍ່ບິກຈະເຫັນແຕ່ຢູ່ໃນໂທລະພາບ ແລະ ກໍຢູ່ໃນໂທລະສັບເນາະ, ແຕ່ມື້ນີ້ກໍດີໃຈຫຼາຍທີ່ເຫັນອູດ. ອັນນີ້ກໍແມ່ນພາບທີ່ໄດ້ລາງວັນເນາະ, ລາງວັນຊະນະເລີດ ໜຶ່ງ ສອງ ສາມ ແລະ ກະລາງວັນຊົມເຊີຍອີກຫ້າລາງວັນເນາະ. ສຳລັບຄລິບນີ້ລາໄປດ້ວຍພາບບັນຍາກາດລວມໆຂອງງານໃນມື້ນີ້ເນາະ. ກ່ອນອື່ນໝົດກໍຂໍຂອບໃຈທີ່ທຸກທ່ານເຂົ້າມາເບິ່ງຈົນຈົບ. ສຳລັບຄລິບນີ້ລາໄປກ່ອນ, ບາຍບາຍ.